ຕັດອີກຮອບໜຶ່ງ ສັດອີກຮອບໜຶ່ງ. ເປັນເກີບຄີບທຳມະດານີ້. ເບິ່ງຂີ້ມູກ. ບຸນມີ ບຸນເພັງ ບຸນມີເປັນຈັ່ງໃດ? ຢູ່ໃນຫຼັງແມ່ຄັກບໍ່? ມ່ວນບໍ່? ມ່ວນບໍ່? ອາລົມບໍ່ຢາກດີຕາມເບິ່ງນີ້. ຮະ ເປັນຈັ່ງໃດເຮີ້ຍ? ຄືດັງກຣອກແກຣກ ກຣອກແກຣກໃນຄໍແທ້. ຫາຍໃຈຍາກເດ້ບຸນມີນີ້. ນ້ອງລອຍ ເອົາ ຈະປູກຕອນໃດອັນນີ້? ປູກເມື່ອກີ້ນີ້. ອັນຂອງຂ້ອຍໃຫ້ນີ້. ໂດຍ. ເອົາ ປູກຕອນໃດວະ? ປາດໂທ້ ພໍ່ແມ່ພີ່ນ້ອງ ນ້ອງລອຍທຳອະໄລຢູ່ເນາະ? ຫຼັງຈາກທີ່ບ່າວນົງເອົາເບ້ຍມະເຂືອ ເບ້ຍອັນນີ້ມາໃຫ້ ເພິ່ນລົງມືປູກເລີຍ ທັງເຈຍລູກ ທັງຊິປູກອັນນີ້ແດ່. ອໍ ຮະ? ປູກໃຫ້ກ່ອນ. ປູກໃຫ້ບໍ່? ເອົາແລ້ວ. ບໍ່ ສັດອັນນັ້ນໂລດ. ໂຕ ໃຫ້ຜູກໃຫ້ ເບິ່ງ ໃຫ້ພີ່ນ້ອງເບິ່ງ ເຂົາຜູກຈັ່ງໃດ ຂ້ອຍຜູກບໍ່ເປັນເດ້. ຜູກອັນນີ້ນີ້ ຜູກຈັ່ງຊີ້ບໍ່? ພໍບໍ່? ສັດອີກຮອບໜຶ່ງ ສັດອີກຮອບໜຶ່ງ. ບຸນມີຈົນແນມໜ້າ ໂອ້ ບຸນມີວ່າມັດຄໍແມ່ຂ້ອຍບໍ່ ເພິ່ນວ່າ. ບຸນມີແນມເບິ່ງຄືຊິສົງໄສມັດແມ່ຂ້ອຍແຮງແລ້ວ. ອັນນີ້ນ້ຳ ເຈົ້າກໍອັນນີ້ເລີຍນີ້ ນ້ຳອັນນີ້ຂຸດໆເປັນຮ່ອງໃຫ້ມັນແລ່ນມາກາງນີ້ ໃຫ້ມັນປຽກຮອດພີ້ເດີບຸນເພັງ. ຄັກເລີຍ ຄັນປູກນີ້ຂ້ອຍວ່າ. ມີນ້ຳ. ມັນມີນ້ຳ ມັນຊຸ່ມຕະຫຼອດເດ້. ຄືກັບຢູ່ເຮືອນຂ້ອຍ ຂ້ອຍກໍປູກໝ່ອງຂ້ອຍອາບຫັ້ນເລີຍ ປູກຫັ້ນເລີຍ ນ້ຳມັນກໍບໍ່ເສຍ. ນ້ຳມັນມີໝົດ. ເຮົາອາບຢູ່ນີ້ ລ້າງຖ້ວຍຢູ່ນີ້ ນ້ຳມັນກໍບໍ່ສູນເສຍເປົ່າ. ເຈົ້າແຮ່ງຄົນມັກອາບນ້ຳມື້ລະສີ່ຫ້າເທື່ອ. ແນວມັນເລີຍເນາະ. ເຄາະຫົວ ບຸນເພັງຢາກໄດ້ເກີບມາ ຍ້ອນບໍ່ມີເກີບໃສ່ແບບນີ້ບໍ່ບຸນເພັງ? ບອກເພິ່ນດູ ແມ່ນບໍ່ບຸນເພັງ? ຢາກໄດ້ຕົວອ່ອນເດ້ ມັນເປັນກະຕົ້ນ. ບໍ່ໄດ້ເປັນກະຕົ້ນເດີ. ເປັນເກີບຄີບທຳມະດານີ້. ເບິ່ງຂີ້ມູກ. ໂອ້ຍ ໄອເກິ່ງສອງເລີຍ. ບຸນເພັງເພິ່ນຢາກໄດ້ລອງເທົ້າ ລອງເທົ້າໂຕເກົ່າມັນຂາດບໍ່ບຸນເພັງ ຫຼືຈັ່ງໃດ? ບໍ່. ແນ່ ຄືບໍ່ໃສ່ຊະ? ໂອ້ຍ ເຕະໄດ້ຕົວນີ້ ຢາກໄດ້ຕົວນັ້ນ. ຕົວທີສອງແລ້ວ ໃສ່ມັນເອົາ ຢາກໄດ້ຕົວນີ້ ຢາກໄດ້ຕົວນັ້ນ. ໃສ່ໄປກ່ອນ ເບິ່ງເກີບນ້າບ່າວນີ້ ເບິ່ງເກີບບ່າວນີ້ ນີ້ໆ ເຫັນບໍ່ນີ້ ຍັງໃສ່ແບບຂີ້ຮ້າຍ ຂີ້ຮ້າຍ. ງາມ. ງາມຢູ່ເດ້ພຸ້ນ. ບໍ່ໄດ້ຂີ້ຮ້າຍ. ໃຜກໍວ່າ ໂອ້ຍ ເກີບ ຄືເກີບຜູ້ເຖົ້າແທ້ ຜູ້ເຖົ້າກໍຢ່າມັນເນາະ. ເຮົາໃສ່ ຂ້ອຍບໍ່ມີເດ້ຊັ້ນບຸນເພັງ ຂ້ອຍຍັງໃສ່ເກີບອີ່ຫ້າງ ຂ້ອຍກໍຢາກໃສ່ແບບຫຼໍ່ໆ ເທ່ໆ ຄືກັນແຫຼະ ແຕ່ມັນບໍ່ມີ. ຢູ່ ຢູ່ເມືອງຫັ້ນໃສ່ຫຼໍ່ໆ. ມັນບໍ່ມີເງິນ ບໍ່ແມ່ນບໍ່ມີເກີບເນາະ ບຸນມີເນາະ. ມີເງິນຢູ່ກ່ອນ. ບໍ່ມີເງິນເຮົາກໍຢຸດກ່ອນ. ຂະໜາດຂ້ອຍ ມັນຄືຕົວພຸ້ນ ມັນຂາດຕົວນັ້ນ. ຄືບໍ່ປູກເປັນແຖວ ຄືປູກຈັ່ງຊີ້? ແມ່ເຈົ້ານຳໄປຊິໂນ ເກີບເສຍຊ້ຳ. ຂ້ອຍຂະໜາດໄປຊິໂນ ເສຍເກີບ. ຂ້ອຍເບິ່ງຫັ້ນ ຊາວລາວໄປເບິ່ງ ຢູ່ໃສ ຂ້ອຍປະ ບໍ່ເຫັນ ຂ້ອຍໄປເບິ່ງເລີຍ ຈັກເລີຍ. ຂ້ອຍກໍຕວດອອກ ກໍປະຢູ່ຫັ້ນເລີຍ. ຖອດອອກແລ້ວປະຫັ້ນເລີຍ. ມາຢູ່ ໃນໂຮງໝໍເຮົາຫັ້ນບໍ່? ແມ່ນ ຄົນຫຼາຍເດ້. ມັນຄົນຫຼາຍແນ່ເນາະ. ຄົນຫຼາຍ. ຊິກັບໄປເບິ່ງຄືນກໍເອົາແລ້ວ ເຂົາຊິວ່າມາລັກເກີບເຂົາ. ບໍ່ເຫັນຊ້ຳ ຂ້ອຍໄປເອົາຕີນເລີຍ. ຂ້ອຍໄປມື້ໜ້າຂ້ອຍກໍອັນນັ້ນຢູ່ ຄົນຫຼາຍອີ່ຫຼີ. ຫຼາຍ ກໍເລີຍຂ້ອຍໄປ. ເຈົ້າບໍ່ປູກໃຫ້ມັນ ເຈົ້າບໍ່ປູກໃຫ້ມັນອັນນັ້ນພຸ້ນ ໃຫ້ມັນຕິດຮົ້ວໄປເບິດ ບັດມັນໃຫຍ່ຂຶ້ນມາ ເຈົ້າພໍຢາກປູກອັນອື່ນແດ່ບາດນີ້. ເຈົ້າໄປ ປູກ ຊ່ອຍແມ່ລູກອ່ອນນີ້ ເຂົາວ່າໄດ້ບຸນຫຼາຍ. ເອົ້າ ມັນຄືສຸກໄດ້ງ່າຍແລ້ວບາດນີ້. ໂອ້ຍ ບໍ່ໄດ້ງ່າຍ ຂ້ອຍສຸກມື້ເຊົ້ານີ້. ເອົ້າ ແບບທາງຂ້ອຍຫາບເລີຍ. ເອົ້າ ມັນຄືອອກງ່າຍຢູ່ຊັ້ນ? ມັນເຮັດວາກວ່າ. ໂອ້ ບັດເຮົາສຸກດົນໆແລ້ວມັນເປັນໂລດບໍ່? ແມ່ນ. ຮະ? ບຸນເພັງ. ໂອ້ ມັນເປັນຈັ່ງຊີ້ເນາະ. ບຸນມີ ບຸນເພັງ. ໝູຜູ້ໃດນີ້? ມານຳ. ສອງ ສີ່ ໂຕລະ 200,000. ຂາຍບໍ່? ແມ່ນຢູ່ເດ້ ຄູ່ມື້ນີ້ໝູແພງ ໂຕລະພັນ. ສ່ຳນີ້ໄດ້ຢູ່ໂຕລະ 500. ບໍ່ ໂຕ ເຫື່ອອອກເລີຍ. ອັນນັ້ນກໍຢືນນັ່ງຢູ່ທາງໜ້າຊຽວນີ້ແຫຼະແມ່ ຊິດໃສ່. ເຈົ້າຢ່າຖອກນ້ຳຫັ້ນ ຍັງບໍ່ທັນແລ້ວ ຍັງບໍ່ທັນແລ້ວເລີຍ. ບຸນມີເປັນຈັ່ງໃດ? ຢູ່ໃນຫຼັງແມ່ຄັກບໍ່? ມ່ວນບໍ່? ມ່ວນບໍ່? ອາລົມບໍ່ຢາກດີຕາມເບິ່ງນີ້ ເພິ່ນເປັນຫວັດ ແຕ່ເຊົ້າພຸ້ນ. ຍາມກາງຄືນນີ້ລາວໄຫ້ບໍ່? ບໍ່ ບໍ່ໄດ້ໄຫ້. ນອນເຊີຍຢູ່ ນອນເຊີຍ. ຕາມແຕ່ວ່າຂີ້ມູກດັງລາວມັນກຸກກີກກຸກກີກເນາະ. ໂດຍ. ຂີ້ດັງ ຫຍັງເອີ້ນວ່າຂີ້ມູກຕັນດັງ. ຢາຕອນນັ້ນເຮົາຊື້ເທົ່າໃດກໍວ່າ? ຕອນນັ້ນເຮົາຊື້ແຕ່ຢາດີເຈັບຄໍເນາະ. ຢາດີເຈັບຄໍຊື່ໆ ແຕ່ບໍ່ໄດ້ຊື້ຢາດີຫວັດ. ແມ່ນໆ. ເຈົ້າບໍ່ໄດ້ຊື້? ເອົ້າ ຕອນເຮົາໄປນຳກັນຕອນນັ້ນເດ້ ຊື້ແຕ່ຢາດີຫວັດ. ບໍ່ແມ່ນ ຊື້ແຕ່ຢາດີເຈັບຄໍ ກັບຢາ ຄືເຈົ້າ ຢາຢອດຕາ. ຊື້ໃຫ້ຂ້ອຍອີກ ກໍຊື້ໃຫ້ຢາເປັນຫວັດ ຢາເຈັບຄໍກໍບໍ່ມີອີກ. ຊື້ແຕ່ຢາດີຫວັດ. ຂ້ອຍກໍ ລືມບໍ່? ຈັກແລ້ວ ອັນທິດບາງບອກ ບາງ Channel ບອກວ່າຊື້ຢາດີຫວັດກັບ ແຕ່ວ່າ ກັບເປັນດີໄຂ້ ຢາເຈັບຄໍນີ້ບອກວ່າ ຢາ ແມ່ນ ຕ້ອງໃຊ້ວ່າຢາດີເຈັບຄໍ ບໍ່ແມ່ນຢາເຈັບຄໍ. ເອົາແລ້ວ ຢາຫຍັງ? ຢາເຈັບຄໍ. ດີເຈັບຄໍ. ຕ້ອງວ່າດີນຳ ເພາະວ່າໃຫ້ມັນດີເດ້. ຢາເຈັບຄໍມີແຕ່ເຂົາຊິເອົາຂະໜົມໃຫ້ກິນແຫຼະ. ເອົ້າ ກິນຂະໜົມຫຼາຍໆ ມັນຈັ່ງຊິເຈັບ ເຂົາຊິວ່າ. ມື້ເຊົ້ານີ້ເຕີມ ມື້ຄືນຂ້ອຍນອນເຈັບ. ນີ້ ຊິບອກໃຫ້ ຄັນເຈົ້າເຈັບຄໍຍາມເຈົ້ານອນ ຈະເອົາຜ້ານີ້ ຜ້າຂົນໜູ ຫຼື ຂ້ອຍກິນໝາກນາວ. ບໍ່ ຈະເອົາເສື້ອນະປົກຄໍໄວ້ ເພາະວ່າຢາກໃຫ້ຄໍມັນອຸ່ນ. ຖ້າຄໍເຮົາຖືກອາກາດເຢັນໆນະ ມັນເຈັບຄໍ ຄືຂ້ອຍກໍເປັນຈັ່ງຊັ້ນ. ຂະໜາດເລັກນ້ອຍເຈັບເດີ. ເຈົ້າລອງເບິ່ງ ເຮັດຄືຂ້ອຍໂລດ. ເອົາຜ້າຫົ່ມປົກຄໍໄວ້ ບໍ່ແມ່ນປົກຈົນເວລາຫາຍໃຈບໍ່ອອກເດ້ ປົກໄວ້ ແລ້ວເຮົາຊິບໍ່ເຈັບຄໍຍາມນອນຍາມກາງຄືນ. ຂ້ອຍເຄີຍເຮັດມາແບບນີ້ ຍາມຂ້ອຍເຈັບມາ ຍາມຂ້ອຍເຈັບຄໍ ຍາມກາງຄືນເຮົາຫາຍໃຈຍາກຫັ້ນເດ້. ອືນ້ຳລາຍຍາກນັ້ນແຫຼະ ຍ້ອນວ່າເຮົາອາກາດເຢັນຫຼາຍ ແລ້ວບັດນີ້ຄໍເຮົາມັນເຢັນ ແລ້ວເຮົາຕ້ອງເອົາປົກ ປົກໄວ້ໃຫ້ຄໍເຮົາອຸ່ນໆ. ມີນ້ຳລາຍອີກ. ນັ້ນແຫຼະ ເຮົາອືນ້ຳລາຍຍາກ ຄໍແຫ້ງນະແມ່ນບໍ່? ມັນຍາກ. ນັ້ນແຫຼະ ເຮັດຕາມຂ້ອຍບອກ ໄດ້ຜົນໂລດ. ໂອ້ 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 ບຸນມີກໍຢາກໂດດລົງມາແລ້ວ. ລະວັງຖືກສຽມເດີລອຍ ຖືກສຽມກໍຊິດ່າກັບແມ່ອາຍະຢູ່ເບິດມື້. ປູກແຕ່ແຖວນີ້ໃຫ້ມັນເປັນມະເຂືອ. ຂີ້ຝຸ່ນເຈົ້າມີຫຼາຍກວ່າມັນ ຂີ້ງົວຂີ້ຄວາຍ. ຂ້ອຍບໍ່ມີງົວມີຄວາຍ ມັນກໍຍາກປູກ. ມະເຂືອໃຫຍ່ເດ້ນີ້ເດ້. ດີໃຈ ບ່າວນົງດີໃຈ ເຫັນນ້ອງລອຍປູກເບ້ຍໃຫ້ ປູກເບ້ຍມະເຂືອໃຫ້ ກໍປູກໃຫ້ລາວກິນເອງນັ້ນແຫຼະ ແຕ່ວ່າເຮົາເອົາເບ້ຍມາໃຫ້ແລ້ວລາວປູກ ຮູ້ສຶກວ່າດີໃຈ ເພາະວ່າເພິ່ນໃຫ້ປຶບແລ້ວເພິ່ນລົງມືປະຕິບັດແທ້. ຄັນໃຫ້ອ້າຍເກິ່ງນະຈັກມື້ໃດລະ. ມື້ແລງ ມື້ແລງ. ຄັນປູກຍາມຕອນແລງກໍດີຄືກັນ ມັນຈັ່ງບໍ່ຕາຍເນາະ. ມັນບໍ່ຕາຍດອກ ມັນຊຸ່ມເນາະ. ມັນຊຸ່ມຕະຫຼອດ. ມັນຊຸ່ມຕະຫຼອດ ນ້ຳມັນຊຸ່ມແລ້ວບັດນີ້ ນີ້ມັນກໍຮົ່ມແດ່. ແຕ່ອັນນີ້ນີ້ຄືມືເນາະ. ແຕ່ມະເຂືອມັນບໍ່ຕາຍງ່າຍເດ້ ຕົ້ນມະເຂືອນີ້ ມັນບໍ່ຕາຍ ເວົ້າຕອນນັ້ນຫັ້ນຂ້ອຍ ມື້ເຊົ້ານີ້ກໍຫົດແລ້ວ. ຕົ້ນມະເຂືອນີ້ຕາຍຍາກ. ຮະ ເປັນຈັ່ງໃດເຮີ້ຍ ຄືດັງກຣອກແກຣກກຣອກແກຣກໃນຄໍແທ້? ຫາຍໃຈຍາກເດ້ບຸນມີນີ້ ບຸນມີເປັນຫວັດ ຂີ້ສະເຫຼດເຕັມຄໍ ກຣອກແກຣກກຣອກແກຣກ. ບຸນເພັງກໍມີຄືກັນ ແຕ່ບຸນເພັງຫາຍໃຈທາງປາກຊື່ໆ. ຂຸມໂຕນີ້ຊິປູກຫຍັງຊັ້ນນີ້? ອັນເດ້ ເອົາໃນຜັກຊີທີ່ຂ້ອຍຊື້ມາຫັ້ນເດ້. ເຮົາຢາກໄດ້ຜັກກາດ. ຜັກກາດບໍ່? ບໍ່ແມ່ນ ຢາກໄດ້ຜັກບົວ. ຜັກບົວແບງນະ. ແມ່ນ. ຍັງບໍ່ແລ້ວຜັກບົວແບງ. ຍັງຫຼາຍແລ້ວ. ຍັງຢາກໄດ້ຢູ່ເດີຜັກບົວແບງ. ບ່າວນົງຊື້ມາຕອນນັ້ນເປັນຜັກບົວ ຜັກບົວຫຍັງບຸ ຜັກບົວໃບໃຫຍ່. ໃບໃຫຍ່. ຂ້ອຍເອົາ. ຈະກິນໄດ້ແລ້ວບໍ່ຄູ່ມື້ນີ້? ໄດ້. ແນ່ ຂ້ອຍກໍຄິດຢູ່ ມື້ເຊົ້ານີ້ຂ້ອຍໄປຕະຫຼາດ ຊື້ໃຫ້ບໍ່ຜັກບົວ ຂ້ອຍຢ້ານເຈົ້າວ່າບໍ່ມັກ ກິນບໍ່ໄດ້ຜັກບົວອັນນີ້. ມັນໄດ້ແລ້ວ. ເປັນຫຍັງ? ຕັ້ງແຕ່ກິນຢານີ້ກິນໄດ້ແລ້ວ. ຢາກໍດີແລ້ວ ຢາຜິດກຳ. ຢາຜິດກຳ. ເພາະວ່າລູກຂ້ອຍໃຫຍ່ແລ້ວ. ລູກໃຫຍ່ແລ້ວກິນໄດ້. ໂອ້ຍ ຂ້ອຍຄິດວ່າເປັນຍ້ອນໂລກອັນນັ້ນ ຂ້ອຍກໍເລີຍບໍ່ກ້າຊື້. ໂອເຄ ໂອເຄ ມື້ໜ້າມື້ໃນ ຂ້ອຍວ່າເຈົ້າປູກໃນນີ້ ຂ້ອຍວ່າມັນເປັນແນ່ນອນແຫຼະ ງາມແນ່ນອນ. ເຈົ້າຕ້ອງຂຸດຮ່ອງນີ້ເດ້ນີ້ ນ້ອງລອຍ ເຈົ້າຕ້ອງຂຸດໃຫ້ມັນເປັນຮ່ອງ ໃຫ້ນ້ຳມັນມາຮອດພີ້. ເອົາແມ່ເບ້ຍຕົວນັ້ນຫັ້ນບໍ່ເນາະ ເອົາໃຫ້ຂ້ອຍ. ເບ້ຍຫຍັງ? ເບ້ຍມະເຂືອ ເອົາມາພີ້. ໃຫ້ຂ້ອຍຫຼົກໃຫ້ບໍ່? ນ້ອງລອຍ ເອົາ ຈະປູກຕອນໃດອັນນີ້? ປູກເມື່ອກີ້ນີ້. ອັນຂອງຂ້ອຍໃຫ້ນີ້. ໂດຍ. ເອົາ ປູກຕອນໃດວະ? ອູ້ ເຈົ້າເຮັດຫຍັງ? ຂ້ອຍຄາແຕ່ງົມໜ້າງົມຫຼັງ. ປູກແຖວແບບນີ້ແຫຼະ ມະເຂືອກໍເອົາໄວ້ແຕ່ມະເຂືອ ໝາກເຜັດເອົາໄວ້ແຕ່ໝາກເຜັດ ມັນກໍຊິເປັນລະບຽບ. ຄັນບຸນເພັງອາບນ້ຳມື້ລະສີ່ເທື່ອນີ້ ນ້ຳຊິຮອດພີ້ເດ້ບຸນເພັງ. ບໍ່ ດີແລ້ວ ອາບນ້ຳດຸໆ ສະອາດສະອ້າງ. ດຸໆແລ້ວ ຖ້າຊິເຮັດ. ຄັນມີໄດນີ້ ຊ້ຳຊິອາບຢູ່ເນາະ. ແນ່ ເສື້ອປຽກລອຍໆ. ນີ້ຄັນຂຸດມາທາງນີ້ ໂອ້ ພໍ່ແມ່ພີ່ນ້ອງ ນ້ຳມັນຊິໄຫຼມາຮອດພີ້ ແລ້ວມັນຊິ ທາງນີ້ມັນຊິປຽກ ປຽກແລ້ວມັນຊິຊຸ່ມ. ຈັກໃຜຢູ່ ຈັກໃຜຢາກກັນແນ່. ລູກສາວເພິ່ນກໍໄດ້ ລ້າງມືນຳບຸນເພັງ. ເອົ້າ ມື້ນີ້ຊິສ່ຳນີ້ກ່ອນ ພໍ່ແມ່ພີ່ນ້ອງ. ນ້ອງລອຍເພິ່ນປູກເບ້ຍມະເຂືອແບບທັນໃຈເລີຍມື້ນີ້ ວ່ອງໄວ ບໍລິການທັນໃຈ. ຕອນແລງຈັ່ງກ້າເບ້ຍຜັກຊີເນາະ ຜັກຊີຫອມ ຜັກຊີ. ອ່ະ ໃຫ້ພີ່ນ້ອງສ່ຳນີ້ກ່ອນເດີ ມື້ນີ້ບັນຍາກາດນ້ອງລອຍປູກເບ້ຍມະເຂືອ. ໂອເຄ ໂອເຄ ເພິ່ນວ່າຊື້ເບ້ຍຜັກບົວໃຫ້ນີ້ເດີ ເພິ່ນວ່າ. ຜັກບົວໃຫຍ່ແຫຼະ ພີ່ນ້ອງ ກໍຊິ ຄັນໄດ້ໄປໃນເມືອງ ບ່າວນ້ອງກໍຊິແວະໄປໃຫ້ ປະມານ 15 ບາດນີ້ແຫຼະ ພີ່ນ້ອງ 15 ບາດ ປະມານ 10 ຫົວ ປະມານນີ້ເນາະ. ມື້ນີ້ກໍຊິສ່ຳນີ້ກ່ອນ ພີ່ນ້ອງ. ຂອບອົກຂອບໃຈ ຂອບຄຸນຫຼາຍໆ ພີ່ນ້ອງລຸງປ້າທີ່ຮັບຊົມຕັ້ງແຕ່ຕົ້ນຈົນຈົບ ແລະ ຄອມເມັນໃຫ້ກຳລັງໃຈບ່າວນົງ. ມື້ນີ້ມາເບິ່ງນ້ອງລອຍເພິ່ນປູກເບ້ຍມະເຂືອນັ້ນແຫຼະ ຫຼັງຈາກທີ່ບ່າວນົງເອົາເບ້ຍມະເຂືອມາໃຫ້ ເພິ່ນກໍປູກເລີຍ ພີ່ນ້ອງເນາະ. ໂອເຄ.